ປັນສາວໂສດໃນໝູ່ບ້ານພີ່ນ້ອງເອີຍ. ສາວໂສດທີ່ວ່າແບບ ເຈົ້ານ້ອງເຄີຍສ້າງຄອບຄົວມາກ່ອນບໍ່ ຫຼືວ່າບໍ່ເຄີຍ? ເຄີຍ. ເຄີຍສ້າງຄອບຄົວເນາະ. ອໍ ສະແດງວ່າເປັນສາວແມ່ຮ້າງເນາະ. ໂດຍ. ສາວແມ່ຮ້າງ ຫຼືວ່າສາວຮອບສອງເພິ່ນວ່າ ສາວມືສອງ ສາວມືສອງວ່າຊັ້ນເນາະ. ກະຍັງງາມຄືເກົ່າເດ້ພີ່ນ້ອງ ຄືຜູ້ສາວຂຶ້ນໃໝ່ເນາະ. ຄືນ້ອງໄອ້ນີ້ໂສດຈັກປີແລ້ວ? ຫາກະປີປາຍ. ຫາກະໂສດປີປາຍເນາະ. ປີປາຍ. ບາດນ້ອງນັ້ນເດ້ຊັ້ນ? 4 ປີ. ໂສດ ໂສດ 4 ປີແລ້ວ. ໂດຍ. ຍັງບໍ່ມີຜູ້ບ່າວມາລົມຕອນນີ້? ຍັງບໍ່ມີ. ນ້ອງມີສະເປັກບໍ່ ມັກຜູ້ບ່າວມີບໍ່? ນ້ອງມີສະເປັກແບບໃດ? ມັກຫຼໍ່ເຫຼົາບໍ່? ໃຫຍ່ຍາວສູງຂາວອາລາດບໍ່? ຫຼືມັກຕ່ຳມັກເຕ້ຍ? ແບບໃດກໍມັກເບິດ. ຂໍໄດ້ ແບບໃດກໍມັກເບິດ. ແມ່ນ. ສະແດງວ່າແບບໃດກໍໄດ້ ມັກໄດ້ເນາະ. ແມ່ນ. ຜູ້ເຖົ້າຜູ້ໜຸ່ມກໍໄດ້ເບິດ. ໄດ້ເບິດ ຕິເຂົາມັກ. ໂອ້ ສະແດງວ່າເປີດໃຈໃຫ້ເນາະ. ໂດຍ. ພ້ອມເປີດໃຈ. ພ້ອມເປີດໃຈ ພ້ອມແຕ່ງພ້ອມ. ພ້ອມ. ຖ້າມີຄົນຢາກມາແຕ່ງນີ້ພ້ອມເນາະ. ພ້ອມ. ເອົາຄ່າດອງແພງບໍ່? ສົມມຸດບ່າວລາວບ່າວໄທ ເອົາແຕ່ງຮອບທີສອງເອົາ. ສະບາຍດີເດີພີ່ນ້ອງເອີຍ ສະບາຍດີຕອນເຊົ້າໆ. ມື້ນີ້ອອກມາເລາະທາງຊົນນະບົດພີ່ນ້ອງ ມາກັບທີມງານບ່າວຜູ້ໄທ ແລ້ວກໍບ່າວແທນມາ ເພາະວ່າບໍ່ໄດ້ລົງຄລິບປະມານ 4-5 ມື້ແລ້ວ ເນື່ອງຈາກວ່າພາຍຸເຂົ້າທາງຊົນນະບົດລາວເຮົາ ມັນເຂົ້າມາແຕ່ຫວຽດນາມ ແລ້ວມັນພັດພາມາຮອດບ້ານຮອດເມືອງພີ້ແຫຼະພີ່ນ້ອງເອີຍ. ປະມານ 10 ມື້ມັນຕົກ ມື້ນີ້ຫາກະຢຸດໆໜ້ອຍໜຶ່ງລະ ທີມງານເຮົາອອກມາເນາະ ຍ້ອນວ່າຢາກໄດ້ຄລິບໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ ໄດ້ຕິດຕາມຮັບຊົມ. ແລະມີນ້ອງຄົນໜຶ່ງເພິ່ນທັກຫາບ່າວຜູ້ໄທວ່າໃຫ້ອອກມາຖ່າຍນ້ອງແດ່ ຫຼືວ່າມາຖາມຂ່າວຖາມຄາວນ້ອງແດ່ ເພາະວ່າເຮືອນນ້ອງທຸກຍາກ ແລະອີກຢ່າງບໍ່ຮູ້ວ່າເປັນສາວຮອບໜຶ່ງ ຫຼືສາວຮອບສອງ ຫາກໍຮອດເຮືອນນ້ອງ ເຮົາຊິຖາມຂ່າວຖາມຄາວນ້ອງເລີຍພີ່ນ້ອງເອີຍ. ໂອ້ ອັນນີ້ໝູ່ບ້ານເພິ່ນພີ່ນ້ອງເອີຍ. ມີແຕ່ເຮືອນຫຼັງແບບເກົ່າໆ ມັນຈັກມືດໆແດ່ພີ່ນ້ອງເອີຍ ເພາະວ່າຝົນມັນຕົກພາຍຸເຂົ້າ. ອັນນີ້ແມ່ນຄືຊິແມ່ນເຮືອນເອື້ອຍເພິ່ນຢູ່ໃກ້ໆກັນ ເຂົາເຈົ້າເອົາໄມ້ມຸງພີ່ນ້ອງເອີຍ. ອັນນີ້ແມ່ນເຮືອນນ້ອງສາວເພິ່ນ ບໍ່ຮູ້ວ່າເປັນສາວຮອບໜຶ່ງ ຫຼືສາວຮອບສອງ. ເຮົາຈະຂຶ້ນຖາມຂ່າວຖາມຄາວເພິ່ນກ່ອນ ພີ່ນ້ອງເອີຍ. ຕອນນີ້ກໍຂຶ້ນມາຢູ່ເທິງເຮືອນຂອງນ້ອງສາວ ນ້ອງສາວຫຍັງນ້ອງ? ໄອ. ນ້ອງສາວໄອ. ໂດຍ. ນ້ອງສາວໄອ ຄິດວ່ານ້ອງສາວຫຼ້າ ໄອຫຼ້າບໍ່? ແມ່ນ ໄອຫຼ້າ. ເອີ້ນໄອ ສາວໄອ ສາວຫຼ້າເນາະ. ເອີ້ນສາວໄອ. ໂດຍ. ໄອແບບເຈັບຄໍນີ້ບໍ່? ບໍ່ແມ່ນໄອແຮມບໍ່? ຫຼືໄອແຮມ? ສະບາຍດີ FC ແດ່ນ້ອງ. ສະບາຍດີ FC. ໂອ້ ພີ່ນ້ອງເອີຍ. ຢູ່ເຮືອນຄົນດຽວບໍ່? ຄົນດຽວບໍ່ຢູ່ເຮືອນ? ບໍ່ ນ້ອງໄພ ອັນນັ້ນນ້ອງຊາຍ. ສາມຄົນຢູ່ໃນເຮືອນນີ້. ຢູ່ເຮືອນນີ້ເຈັດຄົນ ພໍ່ກັບອັນນັ້ນນ້ອງຊາຍຜູ້ໜຶ່ງຫາໄປເຮັດວຽກຢູ່ສວນກ້ວຍ ບໍ່ມີເຂົ້າກິນ ໄປຮັບຈ້າງຢູ່ສວນກ້ວຍເດ້. ໂອ້. ບໍ່ມີເຂົ້າກິນ. ແມ່ນ. ເຈັດຄົນຢູ່ໃນເຮືອນນີ້ເນາະ. ແມ່ນ. ພີ່ນ້ອງເອີຍ ເຮືອນຫຼັງນີ້ເນາະ. ພໍ່ແມ່ເຂົາຍັງຢູ່ບໍ່? ຄືວ່າເຂົ້າຍັງຢູ່ຫຼັງນະ. ອັນນັ້ນເດ້ ຂ້ອຍໄປຮັບຈ້າງສວນກ້ວຍເດ້ ຫາກໍເມືອເດ້. ຂ້ອຍເມືອແລ້ວຂ້ອຍຊື້ ຊື້ເຂົ້ານີ້ເລີຍ. ແມ່ນ ຂ້ອຍຊື້ເຂົ້ານີ້ເລີຍ ຂ້ອຍກໍຢູ່ເຮືອນບໍ່ໄດ້ໄປເລີຍ. ສະແດງວ່າເຂົ້ານ້ຳຊຳປານີ້ບໍ່ພໍກິນຢູ່ເຮືອນເນາະ. ແມ່ນ. ລັກສະນະຜູ້ໃດໄປແລ້ວຊື້ເຂົ້າມາແລ້ວຢຸດ ໃຫ້ຜູ້ອື່ນໄປຕໍ່ອີກ ແມ່ນບໍ່ເນາະ? ເປົາໜຶ່ງກຸ້ມບໍ່? ເດືອນໜຶ່ງກຸ້ມບໍ່ພວກນ້ອງ? ເຮືອນນ້ອງ ກຸ້ມຢູ່. ກຸ້ມຢູ່. ຄັນອັນນັ້ນພໍ່ບໍ່ໄດ້ເມືອກຸ້ມ. ເຂົາ ພໍ່ນ້ອງໄປຮັບຈ້າງແລ້ວຢູ່ຫັ້ນເລີຍບໍ່? ແມ່ນ ລາວໄປນອນຢູ່ພຸ້ນເລີຍ ບໍ່ໄດ້ເມືອ. ພໍ່ແມ່ນ້ອງນະຍັງເບິດຕິ? ແມ່ກໍຍັງບໍ່? ແມ່ເສຍແລ້ວ ຕອນແມ່ເສຍເຮົາຍັງນ້ອຍ. ໂອ້. ແມ່ເສຍແຕ່ຍັງນ້ອຍພຸ້ນນ້ອງນະເນາະ. ແມ່ນ. ນ້ອງອາຍຸໄດ້ຈັກປີແລ້ວປີນີ້? 25 ປີ. 25 ປີ. ໂອ້. 25 ປີ. ຫາກໍມາເຈີແບບລຸ້ນອາຍຸຫຼາຍພີ່ນ້ອງເອີຍ. 25 ປີ ສະແດງວ່າໜຸ່ມໄທນີ້ສະແດງວ່າເອົາໄດ້ແລ້ວເນາະ. ແມ່ນ. ເພາະວ່າໜຸ່ມໄທນີ້ຕ້ອງການແຕ່ອາຍຸປະມານ 19 ຫຼື 20 ປີຂຶ້ນໄປເນາະ. ແມ່ນໆ ຮຸ່ນຮ້ອຍກັບລຸ້ນໃຫຍ່ພີ່ນ້ອງເອີຍ. ລຸ້ນໃຫຍ່ເດ້ພີ່ນ້ອງເອີຍ. ຈັກກໍຈັກຮອນດ້າເນາະ ເຫັນບໍ່? ຈັກອວບໆ ລຸ້ນດີ ເຄື່ອງອາໄຫຼ່ກໍດີແດ່ໜ້ອຍໜຶ່ງ. ໂອ້ ຍັງນະ ຍໍພາເຂົ້າມາແລ້ວພີ່ນ້ອງ. ຕ້ອນຮັບ ບໍ່ມີແນວກິນ. ນ້ອງ ມີຍັງຍໍພາເຂົ້າມາໃຫ້ຊ່ວຍບໍ່ນີ້? ແມ່ນ. ຮັບຕ້ອນເຂົ້າພີ່ນ້ອງເອີຍ. ໂອ້. ເພິ່ນຮັບເພິ່ນຕ້ອນເດ້. ອາຫານທຳມະຊາດ. ພີ່ນ້ອງ. ແກງໜໍ່ໄມ້. ນ້ອງກິນໄດ້ສະເຂົ້າຊະ ກິນໄດ້ບໍ່ຫຼືຍັງ? ຍັງ. ຍັງບໍ່ໄດ້ກິນເຂົ້າເຊົ້າ. ແມ່ນ. ພວກອ້າຍກິນແລ້ວເດ້ ພວກອ້າຍເດ້. ສະແດງວ່າອັນນີ້ແມ່ນອາຫານຊຸມນ້ອງແມ່ນບໍ່? ບໍ່ ເອົາໄວ້ໃຫ້ຈຸອ້າຍນີ້ແຫຼະ. ສະແດງວ່າ ແມ່ນ. ຈຸອ້າຍກິນແລ້ວເດ້ ຈຸອ້າຍນະ. ຈຸອ້າຍກິນແລ້ວ. ມີແຕ່ຊິເບິ່ງຊຸນ້ອງແລ້ວກິນບັດນີ້. ອ້າວ ໝົດລະ. ມີແຕ່ຖ້າຕອນທ່ຽງນະພວກອ້າຍ. ກັບມາ. ໝົດຈ້ະ. ເຂົ້າມາກິນ. ກິນໂລດນ້ອງ. ຫຼືວ່າກິນບໍ່ກິນກໍຕ້ອງໄດ້ຕ້ອນຮັບບໍ່ ຄັນແຂກຄົນມາເຮືອນນະ? ແມ່ນ. ຮີດຄອງເນາະ. ໂອ້ ເປັນຮີດເປັນຄອງພີ່ນ້ອງ. ກິນໜ້ອຍໜຶ່ງກໍພໍໃຈເພິ່ນວ່າ. ຮັບແຂກມາໃໝ່ພີ່ນ້ອງ ວ່າເຮົາກໍມາຄັ້ງແລກເນາະ ບ່າວຜູ້ໄທ ບ່າວໄທ. ແມ່ນ. ອາຫານຫຼັກນີ້ໜໍ່ໄມ້ບໍ່ຍາມນີ້? ກິນໜໍ່ໄມ້ບໍ່ ອາຫານຫຼັກໆ? ກິນແຕ່ໜໍ່ໄມ້. ໂອ້ ກິນແຕ່ໜໍ່ໄມ້. ຈະນັ່ງແຕ່ຂ້າງລ່າງກໍໄດ້. ອັນນັ້ນລະ ເຈົ້າຈະຍັງ ໂອ້ ອາຫານເພິ່ນໜໍ່ໄມ້. ອາຫານຫຍັງຫຼັກໆຢູ່ໃນບ້ານນ້ອງກິນຊ່ວງນີ້? ໄດ້ຫຍັງກິນ ອາຫານແບບ ອາຫານແຊບໆທີ່ສຸດ ມີຫຍັງໄດ້? ມີແຕ່ໜໍ່ໄມ້. ມີແຕ່ໜໍ່ໄມ້. ມີແຕ່ໜໍ່ໄມ້ບໍ່? ໄປ ອັນນັ້ນໄປສອນນະ ອັນນັ້ນລຸງຮວກກິນ. ໂອ້ ສອນລຸງຮວກ. ແມ່ນ. ຮວກກໍໄດ້ຫຼາຍຢູ່ບໍ່? ຫຼາຍຢູ່. ໂອ້ ພໍໄດ້ກິນເນາະ ຄັນໄປ. ເຈົ້ານີ້ຊື່ຫຍັງເກາະເຈົ້ານີ້? ຊື່ເກດ. ຊື່ເກດ ຊື່ເກດ. ເກດ ເກດກັບໄອ. ເກດ ສາວເກດ ໄອ ສາວລາ. ອາຍຸນີ້ສ່ຳກັນບໍ່? ຊຸມວ່າສອງຄົນ ຜູ້ໃດແກ່ກວ່າກັນ? 29. ເຈົ້າ 29. ເອີ ໂອ້ ຜູ້ນີ້ 25. 25. 25 ສະແດງວ່າຜູ້ນີ້ເປັນເອື້ອຍ. ພີ່ນ້ອງກັນບໍ່ເຈົ້າ? ພີ່ນ້ອງ. ແມ່ນ. ເປັນສາວໂສດຄືເບິດເລີຍເນາະ. ໂສດເບິດ. ເປັນສາວໂສດໃນໝູ່ບ້ານພີ່ນ້ອງເອີຍ. ສາວໂສດທີ່ວ່າແບບ ເຈົ້ານ້ອງເຄີຍສ້າງຄອບຄົວມາກ່ອນບໍ່ ຫຼືວ່າບໍ່ເຄີຍ? ເຄີຍ. ເຄີຍສ້າງຄອບຄົວເນາະ. ອໍ. ສະແດງວ່າເປັນສາວແມ່ຮ້າງເນາະ. ໂດຍ. ສາວແມ່ຮ້າງ ຫຼືວ່າສາວຮອບສອງເພິ່ນວ່າ. ສາວມືສອງ. ສາວມືສອງວ່າຊັ້ນເນາະ. ກະຍັງງາມຄືເກົ່າເດ້ພີ່ນ້ອງ ຄືຜູ້ສາວຂຶ້ນໃໝ່ເນາະ. ຄືນ້ອງໄອນີ້ໂສດຈັກປີແລ້ວ? ຫາກະປີປາຍ. ຫາກະໂສດປີປາຍເນາະ. ປີປາຍ. ບາດນ້ອງນັ້ນເດ້ຊັ້ນ? 4 ປີ. ໂສດ. ໂສດ 4 ປີແລ້ວ. ໂດຍ. ຍັງບໍ່ມີຜູ້ບ່າວມາລົມຕອນນີ້? ຍັງບໍ່ມີ. ນ້ອງໄອເດ້ຊະ ບໍ່ມີບໍ່? ຄືກັນ. ບໍ່ມີຜູ້ບ່າວລົມ. ບໍ່ມີ. ຜູ້ໃດມີລູກຕິດແດ່ນີ້ ເອົາ? ຜູ້ເອື້ອຍມີ. ໂອ້ ຜູ້ເອື້ອຍມີ. ມີຈັກຄົນລະ? ສາວເກດນີ້ມີ. ສອງຄົນ. ສາວເກດມີລູກຕິດສອງຄົນ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງໜຶ່ງ ຜູ້ຊາຍໜຶ່ງ. ໂອ້. ຖ້າຜູ້ໃດຢາກໄດ້ກຳໄລແບບຢາກຖືກຫວຍກໍຕ້ອງເອົາຊື້ໜຶ່ງແຖມສອງພີ່ນ້ອງເອີຍ. ແມ່ນໆ ແມ່ນໆ ພີ່ນ້ອງເອີຍ. ແຕ່ອັນນີ້ ແຕ່ນ້ອງສາວໄອນີ້ບໍ່ມີລູກເນາະ. ບໍ່ມີ. ໂອ້ ເອົາ ສະແດງວ່າສ້າງຄອບຄົວບໍ່ດົນແລ້ວປະກັນບໍ່ນ້ອງໄອ? ໂດຍ. ຖືວ່າຜູ້ສາວລູກຕິດກັບບໍ່ລູກຕິດພີ່ນ້ອງເອີຍ. ຖ້າວ່າມັກຮັກຜູ້ໃດກະຈັ່ງວ່າກັນໄປ. ແມ່ນ ພີ່ນ້ອງເອີຍ. ຜູ້ໜຶ່ງລູກຕິດ ຜູ້ໜຶ່ງບໍ່ລູກຕິດ ກະມັກຄົນໃດກະ ເລືອກຕາມສະບາຍເນາະ. ເລືອກ ລົມ ຊຸນ້ອງລົມໄດ້ບໍ່? ບ່າວໄທລົມໄດ້ບໍ່? ເປັນບໍ່? ແບບ ເປັນບໍ່ ພາສາໄທ? ບໍ່ເປັນ. ຟັງເຂົ້າໃຈຢູ່ບໍ່? ຟັງພໍເຂົ້າໃຈຢູ່ ແຕ່ເວົ້າບໍ່ເປັນ. ເອີ ບ່າວໄທໂທລົມເດ້ ພວກນ້ອງກໍລົມນຳເລີຍ. ໂດຍ ລົມໄດ້. ລົມໄດ້ເນາະ. ໂດຍ. ເວົ້າໄດ້ເນາະ ພາສາໄທເນາະ. ສະແດງວ່າ ຄຸນທຳອະໄລຢູ່? ທານຂ້າວຫຼືຍັງ? ສະແດງວ່າຄັນວ່ານີ້ ຊຸມນ້ອງກໍມີຕິ ແບບຊ່ອງທາງການຕິດຕໍ່ນະ ມີບໍ່? ໂທລະສັບນ້ອງກໍມີຕິ? ເປັນເຟສເປັນລາຍ ມີບໍ່? ພວກນ້ອງຫຼິ້ນຢູ່ບໍ່? ຫຼິ້ນເຟສບໍ່? ນ້ອງຫຼິ້ນເຟສບໍ່? ເວລາຫຼິ້ນເຟສເນາະ. ແອັບກໍຫຼິ້ນ ຫຼິ້ນແອັບ ເບິດ ແມ່ນ. ຊື່ໃນເຟສນ້ອງນະ? ນ້ອງໄອລາ. ນ້ອງໄອລາ. ພາສາລາວເນາະ ຫຼືພາສາໄທ? ພາສາລາວບໍ່? ພາສາລາວ. ພາສາລາວ. ໂອ້ ບັດນ້ອງເກດຫຼິ້ນ ບໍ່ໄດ້ຫຼິ້ນບໍ່ໂທລະສັບ? ຫຼິ້ນ. ຫຼິ້ນຄືກັນ. ຊື່ເຟສນັ້ນໃດກໍ? ຊື່ເຟສນັ້ນໃດ? ຊື່ເຟສນາງນຸດ ຊື່ລູກ. ເອີ ນາງນຸດ ນາງນຸດ ໂຕລາວບໍ່? ໂດຍ. ນາງນຸດໂຕລາວ. ຊື່ລູກເນາະ ຊື່ ຂອງລູກສາວເພິ່ນ. ໄຊຍະຊວງ. ແຕ່ວ່າຄັນໂທມານີ້ກໍແມ່ຮັບແລ້ວເນາະ. ລູກບໍ່ມີສິດຫວາ ມີແຕ່ແມ່ມີສິດເນາະ. ອ້າວ ມີຫຍັງກໍຢ່າພີ່ນ້ອງເອີຍ. ຜູ້ໜຶ່ງໂສດ ຜູ້ໜຶ່ງໂສດ 4 ປີ ພີ່ນ້ອງເອີຍ ຜູ້ໜຶ່ງໂສດໄດ້ກໍໄດ້ປີປາຍ ປີໜຶ່ງປີປາຍ. ໂອ້ ພີ່ນ້ອງເອີຍ. ນ້ອງມີສະເປັກບໍ່? ມັກຜູ້ບ່າວມີບໍ່? ນ້ອງມີສະເປັກແບບໃດ? ມັກຫຼໍ່ເຫຼົາບໍ່? ໃຫຍ່ຍາວສູງຂາວອາລາດບໍ່? ຫຼືມັກຕ່ຳມັກເຕ້ຍ? ເອີ ແບບໃດກໍມັກເບິດ. ຂໍແຕ່ ໂອ້ ແບບໃດກໍມັກເບິດ. ແມ່ນ. ສະແດງວ່າແບບໃດກໍໄດ້ ມັກໄດ້ເນາະ. ແມ່ນ. ຜູ້ເຖົ້າຜູ້ໜຸ່ມກໍໄດ້ເບິດ. ໄດ້ເບິດ ຕິເຂົາມັກ. ເອີ ພີ່ນ້ອງເອີຍ ນ້ອງເພິ່ນວ່າຜູ້ເຖົ້າຜູ້ໜຸ່ມກໍໄດ້ເບິດ ມັກເບິດເນາະ ຢ້ານແຕ່ເຂົາບໍ່ມັກ. ແມ່ນ. ເພາະວ່າເຮົາເປັນສາວແມ່ຮ້າງ ຫຼືສາວຮອບສອງເນາະ ຢ້ານເຂົາເຈົ້າບໍ່ມັກເນາະ. ແມ່ນ. ພີ່ນ້ອງເອີຍ ຖ້າອ້າຍຮັບໄດ້ກໍຖືວ່າໄດ້ຄຸຍໄດ້ລົມກັນເນາະ ວາດສະໜາ. ຄືນ້ອງວ່າ ບໍ່ຕິ ແບບໃດກໍມັກ ແຕ່ວ່າເຂົາເຈົ້າມີລູກຕິດກໍມັກໄດ້ບໍ່? ຕົວຢ່າງວ່າເຂົາເຈົ້າປະຢ່າຮ້າງກັນກັບເມຍ ແຕ່ວ່າເຂົາເຈົ້າມີລູກຕິດນີ້ ແຕ່ວ່າເຂົາມາມັກນ້ອງນີ້ ມັກ ເອົາໄດ້ບໍ່? ມີລູກຕິດເນາະ ຄວາມໝາຍລາວຖາມ. ມັກແຫຼະ ແນວຖືກໃຈ. ຄັນຖືກໃຈກັນບໍ່ມີບັນຫາເນາະ. ແມ່ນ. ບໍ່ກ່ຽວດອກນຳລູກ. ພໍຮ້າງພໍໝາຍລູກຕິດໄດ້ເບິດ ເພິ່ນວ່າ ຜູ້ບ່າວເຖົ້າຜູ້ບ່າວໜຸ່ມ ພີ່ນ້ອງເອີຍ. ຂໍພຽງແຕ່ຮັກແພງກັນເນາະ. ໂດຍ. ບໍ່ ຊະນ້ອງເປັນແມ່ຮ້າງມານີ້ ແຕ່ເປັນແມ່ຮ້າງມານີ້ຍັງບໍ່ເຄີຍລົມຜູ້ບ່າວບໍ່? ບໍ່ເຄີຍເລີຍ. ບໍ່ເຄີຍ. ຢ້ານວ່າຜູ້ບ່າວບໍ່ໄດ້ເຄີຍມາລົມ. ແຕ່ວ່າເຂົາມາລົມຢູ່ເຮືອນນີ້ເຄີຍມີບໍ່? ບໍ່ເຄີຍ. ບໍ່ມີດອກ. ແບບຜູ້ບ່າວທົ່ວໄປກໍບໍ່ມີບໍ່? ບາງເທື່ອເຂົາມາກິນເຫຼົ້າກິນເບຍບໍ່ ມາຫຼິ້ນມາຫົວກໍບໍ່ມີເນາະ. ໂດຍ. ໂອ້. ນ້ອງບໍ່ໄດ້ຂາຍເຄື່ອງບໍ່ຢູ່ເຮືອນນ້ອງນີ້? ບໍ່. ສະແດງວ່າບໍ່ຄືນ້ອງສາລີເນາະ ເພິ່ນຂາຍເຄື່ອງຍັງຢູ່ໃນເຮືອນເລີຍ ກະເປັນລາຍໄດ້ເສີມໜ້ອຍໜຶ່ງ. ມັນວ່າເລື່ອງແບບງົບປະມານ ບໍ່ມີທຶນວ່າຊີ້ຊະ. ແມ່ນໆ. ເພາະວ່າຊິໄດ້ຂາຍເຄື່ອງ ເຂົ້າຊິກິນກໍຍັງຂາດໆເຂີນໆ. ແມ່ນໆ. ຍັງບໍ່ມີເຂົ້າບໍ່ມີຫຍັງກິນເນາະ. ໂດຍ. ອັນນີ້ກໍເຂົ້າທາງຫຼັງ ກັບນ້ອງເພິ່ນໄປຮັບຈ້າງ ແລ້ວກະມາຊື້ເຂົ້າ ຈັ່ງໄດ້ພັກຜ່ອນ. ເຂົ້ານີ້ຍັງສອບດຽວນີ້ບໍ່ເຂົ້ານະ? ແມ່ນ. ຄັນເບິດນີ້ຄືເບິດເລີຍ. ເບິດເລີຍ. ເບິດເລີຍ ໄປຮັບຈ້າງອີກ. ຮັບຈ້າງແລ້ວມາຊື້ເຂົ້າຕໍ່. ໂດຍ. ມື້ເທົ່າໃດເຂົາເຈົ້າຈ້າງ? ມື້ເທົ່າໃດ? ມື້ແສນ 100,000. ມື້ໜຶ່ງ 100,000 ເນາະ. ແມ່ນ. ໂອ້. ມາຊື້ເຂົ້າກິນເນາະ ເຂົ້າກິໂລກິນເນາະ ອ້າຍບ່າວ. ມີເຈັດຄົນຢູ່ໃນເຮືອນ ກໍຫຼາຍຄົນຢູ່ພີ່ນ້ອງ ແຕ່ວ່າເຮືອນນີ້ຕິນ້ອຍໆເນາະ ເວລາຝົນຕົກນີ້ບໍ່ຮົ່ວບໍ່ເນາະ? ຮົ່ວໝົດ ເບິ່ງມັນກະປຽກ. ໂອ້ ຮົ່ວເບິດພີ່ນ້ອງເອີຍ ເພິ່ນເອົາອັນນີ້ ບ່ອນຫັ້ນກະປຽກເບິດ. ອໍ ໂຕ. ຍ້າຍກັນນອນເນາະ. ໃຜນອນຢູ່ນີ້ເນາະ? ໃຜນອນຢູ່ນີ້? ບ່ອນນອນຂ້ອຍແຫຼະຢູ່ພຸ້ນ. ບ່ອນນອນເນາະ ບ່ອນນອນຢູ່ນີ້ຮະ. ແມ່ນ. ນອນຢູ່ແຈ. ອໍ ໂຕ ເບິ່ງນ້ຳຮົ່ວພີ່ນ້ອງເອີຍນີ້ ເພິ່ນກາງເອົານ້ຳກາງ. ຝົນຕົກແຕ່ລະເທື່ອກໍນ້ຳຮົ່ວ. ເຮືອນນີ້ຫາກະເຮັດແລ້ວບໍ່ ຫຼືຈັ່ງໃດ ຄືວ່າຍັງໃໝ່? ຄືວ່າຍັງໃໝ່ໆ ເຮັດແຕ່ດົນແລ້ວບໍ່ນ້ອງ? ບໍ່ ຫາກະ ເຮັດ. ໄດ້ຈັກປີແລ້ວຊັ້ນນີ້ ເຮືອນນີ້? ໄດ້ລະ 2 ປີ. ບໍ່ດົນ. ບັດເຮືອນເກົ່າຊຸນ້ອງຢູ່ໃສຊະ? ຫັ້ນເດ້ ຕອນຍັງບໍ່ໄດ້ເຮືອນນີ້ກໍນອນຢູ່ພຸ້ນນັ້ນແຫຼະ. ເຮືອນນ້ອຍໆຫັ້ນແຫຼະ. ແມ່ນ. ອໍ ໂຕ ພີ່ນ້ອງເອີຍ ເພິ່ນນອນຢູ່ພຸ້ນນະ. ຫົກເຈັດຄົນກໍນອນຢູ່ຫັ້ນແຫຼະຫວາ. ແບບເຄື່ອງນຸ່ງເຄື່ອງຜ້າຫົ່ມນີ້ຊະ ພໍນັ້ນຢູ່ບໍ່ນ້ອງ? ພໍມີຢູ່ບໍ່? ມີແຕ່ແຄ່ນີ້. ຜ້າຫົ່ມນະມີແຕ່ສ່ຳນັ້ນ. ອໍ ແຕ່ສ່ຳເຫັນນະພີ່ນ້ອງເອີຍ. ບັດພໍ່ນ້ອງນອນ ລາວນອນຢູ່ໃສຊະນ້ອງ? ພຸ້ນ. ພໍ່ນະນອນຢູ່ທາງເທິງນີ້ເນາະ ທາງເບື້ອງນີ້. ພໍ່ນອນຢູ່ພຸ້ນ. ແມ່ນ. ແຕ່ນ້ອງເພິ່ນນອນຢູ່ນີ້ ຝົນກໍຮົ່ວຢູ່ນີ້ພີ່ນ້ອງເອີຍ ແລ້ວກໍຜ້າຫົ່ມນີ້. ອ້າວ ສົມມຸດວ່າຄືນ້ອງນອນຢູ່ ບັດຜູ້ບ່າວຂຶ້ນມາດິນເດ້ ເຂົາຂຶ້ນມາເທິງເຮືອນເລີຍບໍ່? ມາເທິງດິນຢູ່ເທິງເລີຍບໍ່? ຂຶ້ນໄດ້. ໂອ້. ອ້າວ ບັດພໍ່ນອນຢູ່ນີ້ ເຮັດແນວໃດເຂົາຊິກ້າລົມໃສ່ຜູ້ບ່າວ? ເຂົາກໍລົມແບບນັ້ນແຫຼະ. ຄ່ອຍໆລົມ. ແມ່ນ. ລົມກໍເກງໃຈກັນນີ້ເນາະ. ຄ່ອຍເວົ້າຄ່ອຍວ່າໄປເນາະ. ສະແດງວ່າບ້ານຊຸມນ້ອງນີ້ຂຶ້ນລົມກັນໃນເທິງເຮືອນກໍໄດ້ເນາະ ຜູ້ບ່າວຜູ້ສາວເນາະ. ໄດ້. ຊົນເຜົ່າຫຍັງຊຸມນ້ອງ? ມັງກອງບໍ່? ມັງກອງ. ມັງກອງ. ອໍ ຂຶ້ນຢູ່ເຮືອນໄດ້ເນາະ. ໄດ້. ລົມບ່າວລົມສາວ. ໂດຍ. ຫາກນີ້ຍັງບໍ່ມີຄົນມາລົມເນາະ. ບໍ່ມີ. ພີ່ນ້ອງເອີຍ ຍັງບໍ່ມີຄົນມາລົມ. ງາມປານນີ້ຍັງບໍ່ມີໃຜມາລົມ ພີ່ນ້ອງເອີຍ. ສາວແມ່ຮ້າງ ທັງສອງຄົນ. ທັງສອງເລີຍ. ຖືວ່າໃຜມັກຄົນອາຍຸຫຼາຍ ຫຼືວ່າລຸ້ນໃຫຍ່ໆກະມີ ພີ່ນ້ອງເອີຍ. ຕິດຕໍ່ຫາໄດ້ເນາະ. ສາວລູກຕິດກັບສາວລູກບໍ່ຕິດກໍມີ. ແມ່ນ. ຄືເຟສນ້ອງໆເຮົາກະຕາມເຮົາເວົ້າໃນຜ່ານມານັ້ນແຫຼະ ພີ່ນ້ອງເອີຍ. ອັນນ່ານ້ອງ ຄືອ້າຍຢາກຖາມວ່າ ແບບສາເຫດເປັນແນວໃດ ຄືວ່າຈຶ່ງມາເປັນແມ່ຮ້າງນີ້ ຜິດຖຽງກັນບໍ່ ກັບຜົວກັບຫຍັງ ກັບລູກກັບຜົວ? ຜົວຕິດອັນນັ້ນເດ້ ຜົວຕິດຢາ. ອໍ. ອາຍຸນຳກັນ 4 ປີ. ຢູ່ນຳກັນ 4 ປີ ແຕ່ບໍ່ ແມ່ນ ແຕ່ບໍ່ມີລູກມີເຕົ້າເນາະ. ແມ່ນ. ຜົວຕິດຢາ. ໂດຍ. ຄືນ້ອງນີ້ຄືກັນບໍ່? ແບບຜົວມັກຫຼິ້ນແສບຫຼິ້ນສາວບໍ່? ໂດຍ. ຜົວຊິເອົາໃໝ່. ໂອ້ ບໍ່ແລ້ວກໍຜົວຢາກໄດ້ເມຍນ້ອຍເນາະ. ໂດຍ. ໂອ້ ຜົວຫຼິ້ນສາວ ເພິ່ນນີ້ຜົວ ຄືບໍ່ຢູ່ນຳກັນບໍ່ໄດ້ບໍ່ຊະ? ບໍ່ແລ້ວ ເຈົ້າໄດ້ກັບມາເຮືອນເກົ່າ. ໂດຍ. ໂອ້ ບໍ່ແລ້ວເຈົ້າບໍ່ພ້ອມເນາະ ບໍ່ພ້ອມແລ້ວຜົວຢາກໄດ້. ເພາະວ່າເຮົາໄປທາງໃດກໍມີແຕ່ສາວແມ່ຮ້າງຫຼາຍເນາະ ເຂົາເຈົ້າ. ແມ່ນ. ເພາະວ່າອາຍຸຍັງນ້ອຍໆ ແຕ່ວ່າເປັນແມ່ຮ້າງ ພີ່ນ້ອງເອີຍ. ເພາະວ່າເຂົາເຈົ້າເອົາງ່າຍ ແລ້ວກໍ ປະງ່າຍ ປະງ່າຍ ພີ່ນ້ອງ. ຄ່າດອງແພງບໍ່ ຕອນເອົາ? ຊຸມນ້ອງນີ້ ຕອນເອົານີ້ຄ່າດອງເທົ່າໃດເອົາ? ຄ່າດອງລ້ານປາຍ. ລ້ານປາຍເນາະ ລ້ານກີບ. ເປັນ ນ້ອງໄອ້ນີ້ 3 ລ້ານ. 3 ລ້ານ 5. 3 ລ້ານ 3 ລ້ານ 5 ຄ່າດອງຕອນແຕ່ງຕອນນັ້ນ. ປະມານ 5000 ເນາະ. ບາດນ້ອງຫຍັງ ນ້ອງເພັດບໍ່? ເກດ. ນ້ອງເກດເດ້ເທົ່າໃດ? ລ້ານປາຍ. ລ້ານປາຍ. ປະມານ 2000 3000 ກັບໝູນ້ອຍໂຕໜຶ່ງ. ໝູນ້ອຍໂຕໜຶ່ງ. ໝູນ້ອຍໂຕໜຶ່ງ ພີ່ນ້ອງ. ຄ່າດອງຖືກເນາະ. ຄ່າດອງຖືກປານນີ້ ຄົນບາງງາມຄືວ່າຄ່າດອງຖືກ ແຕ່ມັກເຂົາແຮງບໍ່? ແຕ່ກີ້ມັກເຂົາແຮງແດ່ເນາະ. ໂດຍ. ເຂົາມາລົມກໍຖືກໃຈກໍເອົາປັບເລີຍເນາະ. ກໍຍ້ອນຢາກສ້າງຄອບຄົວເນາະ ຈົນຫຼຸດຄ່າດອງເນາະ. ແມ່ນ. ຕອນນີ້ສົມມຸດວ່ານ້ອງພ້ອມເປີດໃຈຢາກລົມຜູ້ໃໝ່ແລ້ວບໍ່ ຫຼືວ່າຈັ່ງໃດ? ນ້ອງໄອ ນ້ອງເກດ ຖ້າມີຜູ້ມັກ ຖ້າມີຄົນມັກຄົນລົມນະ. ພ້ອມ ແຕ່ບໍ່ມີຜູ້ມັກ. ເວົ້າໄທບໍ່ ເວົ້າລາວບໍ່ເນາະ. ສະແດງວ່າເປີດໃຈໃຫ້ເນາະ. ໂດຍ. ພ້ອມເປີດໃຈ ພ້ອມເປີດໃຈ ພ້ອມແຕ່ງພ້ອມ. ພ້ອມ. ຖ້າມີຄົນຢາກມາແຕ່ງນີ້ພ້ອມເນາະ. ພ້ອມ. ເອົາຄ່າດອງແພງບໍ່? ສົມມຸດເວົ້າລາວເວົ້າໄທ. ເອົາແຕ່ງຮອບທີສອງເອົາ. ບໍ່ແພງ. ຊິເອົາຄ່າດອງເທົ່າໃດປະມານວ່າ ເອົາ ສົມມຸດວ່າມີບ່າວລາວບ່າວໄທມາ ເອົາ. ຄັນມີເພິ່ນມາລົມ ກໍເອົາສ່ຳນັ້ນ. ໂອ້ ແລ້ວແຕ່ຜູ້ຊິໃຫ້. ໂດຍ. ຕິດຕາມເນາະ. ອໍ ໂຕ ຂໍແຕ່ຮັກມັກກັນເນາະເນາະ. ໂດຍ. ສົມມຸດອ້າຍມີ 200,000 ນີ້ຊິມາ ສົມມຸດວ່າມານີ້ໄດ້ບໍ່? ໄດ້. ເອີ ໂອ້ ຈຳໄວ້ກ່ອນບໍ່? ອ້າວ ກໍສົມມຸດວ່າເຂົາໃຫ້ໜ້ອຍແດ່ນະ ຄ່າຮີດຄ່າຄອງຜູ້ໃດເປັນຝ່າຍຄົນແກ່ຮີດແກ່ຄອງນະ? ທາງຜູ້ຍິງເຮັດເອງບໍ່? ບໍ່ ທາງຜູ້ຊາຍ. ເຂົາຕ້ອງເອົາໝູເອົາໄກ່ມາເນາະ. ໂດຍ. ບໍ່ແລ້ວເຂົາມາຈ້ຳ. ສະແດງວ່າມີໝູກັບໄກ່ ແລ້ວກະເງິນຈັກ 5 ລ້ານ 10 ລ້ານ ກໍສາມາດແຕ່ງງານກັນໄດ້ເນາະ. ໂດຍ. ເອົາໄດ້ເນາະ. ພີ່ນ້ອງເອີຍ ກະຖືກອີ່ຫຼີເນາະ. ກໍຄືວ່າແຫຼະ ເອົາງ່າຍປະງ່າຍ ຄື ແມ່ນໆ ຄືເຮົາວ່າລະພີ່ນ້ອງເອີຍ. ເພາະວ່າຕອນນີ້ນ້ອງເພິ່ນກໍໂສດ ຢາກໄດ້ຄູ່ໄດ້ຄອງແລ້ວເພິ່ນວ່າ. ເປີດໃຈອີກ. ພ້ອມເປີດໃຈ. ເປີດໃຈຕະຫຼອດເລີຍວ່າ 24 ຊົ່ວໂມງ. ຖ້າໃຜສົນໃຈກໍທັກຫານ້ອງໆເພິ່ນໄດ້ພີ່ນ້ອງເອີຍ ຫຼືວ່າຢາກຄົບຢາກລົມ ຫຼືວ່າ FC ທ່ານໃດຢາກຊ່ວຍຢາກເຫຼືອເນາະ ທີ່ວ່າ ແມ່ນ ສະໜັບສະໜູນນ້ອງໆ ກໍສາມາດທັກຫາທີມງານ ຫຼືວ່າທັກຫານ້ອງກໍໄດ້ພີ່ນ້ອງເອີຍ. ຊິເປັນເຂົ້າສານອາຫານແຫ້ງ ຫຼືວ່າ ແມ່ນ ເຄື່ອງນຸ່ງຫົ່ມ ເຄື່ອງນຸ່ງເນາະ ຜ້າຫົ່ມຜ້າປົກກໍໄດ້ ເພາະວ່າເຮືອນນ້ອງກໍຢູ່ຫຼາຍຄົນ ເປັນຄອບ ແຕ່ວ່າບໍ່ມີບ່ອນນອນ ຜ້າຫົ່ມຜ້າປົກກໍບໍ່ມີ. ແມ່ນ. ບ່ອນນອນກໍຍັງນອນ ຍ້າຍກັນນອນຢູ່ພີ່ນ້ອງເອີຍ ທັງພໍ່ ຄັນຝົນຕົກລົມແຮງໆນີ້ກໍຖືວ່າຢາກຢູ່ຍາກເດ້ເນາະ. ຄົນຫົວຄົນປຽກ. ຫ້ອງໃຜຊັ້ນນອນຢູ່ນີ້ເນາະ? ນອນນ້ອງຊາຍ. ນ້ອງຊາຍກັບນ້ອງໃພ້. ນ້ອງໃພ້ ແມ່ນ. ໂອ້ ສະແດງວ່າຢູ່ເຮືອນນີ້ ນ້ອງມີເອື້ອຍໃພ້ ນ້ອງໃພ້ຄົນດຽວ. ແມ່ນ. ຜູ້ໃດເອື້ອຍກົກ? ຂ້ອຍນີ້ແຫຼະ. ເອື້ອຍກົກ. ໂດຍ. ຈັກຄົນຊັ້ນເອື້ອຍນ້ອງຂອງນ້ອງນະ? ອັນນັ້ນນ້ອງສາວຜູ້ໜຶ່ງເອົາຜົວແລ້ວ. ອໍ ເອົາຜົວຢູ່ບ້ານຕັງອາໄລ. ຕັງອາໄລເກົ່າ. ຊຸມ. ໂອ້ ເອົາຜູ້ໃດຢູ່ຫັ້ນ? ນ້ອງຮູ້ບໍ່? ຜູ້ຊາຍຜົວລາວນະ ຮູ້ຈັກຊື່ບໍ່? ຊື່ຜົວລາວ. ຮະ? ຊື່ກະດຸກ. ໂອ້ ກະດຸກ. ເອົາກະດຸກ. ຮູ້ຢູ່. ພີ່ນ້ອງເອີຍ ມາເຫັນເຮືອນຊານນ້ອງລະ ຄິດວ່າແຕ່ກີ້ເພິ່ນຢູ່ເຮືອນຫຼັງນັ້ນເນາະ. ແມ່ນ. ແມ່ນໆ. ເຮືອນເອົາໄມ້ເຮັດຫຼັງຄານະພີ່ນ້ອງເອີຍ. ເຮືອນນ້ອຍໆ ພີ່ນ້ອງເອີຍ. ຄັນມາເບິດທຸກຄົນເຮັດແນວໃດ ກິນເຂົ້າກິນນ້ຳຊິບໍ່ຍາກບໍ່? ຫຼາຍຄົນ ເຮືອນນ້ອຍໆແບບນີ້ ຫົກເຈັດຄົນຢູ່ນຳກັນນີ້. ຍາກກໍກິນແບບນັ້ນແຫຼະ ບໍ່ຮູ້ຊິເຮັດແນວໃດ. ບໍ່ຮູ້ຊິເຮັດຫຍັງເນາະ. ແມ່ນ. ເປັນອາຫານກໍແບ່ງຜູ້ເດັກຜູ້ນ້ອຍເນາະ. ໂດຍ. ສະແດງວ່າອາຫານການກິນນີ້ກະໄດ້ນ້ອຍໆນີ້ກະບໍ່ພໍກັນກິນເນາະ. ຄືຕົວຢ່າງໜໍ່ໄມ້ຊ່ຳນີ້ນີ້ ກິນຫົກເຈັດຄົນນີ້ ບໍ່ພໍ ຊິພໍບໍ່ຊະ? ອັນນັ້ນກິນຕຳເອົາ. ໂອ້ ຕຳໃສ່ຜັກໃສ່ຫຍ້າກໍມັນຫຼາຍໄປເນາະ. ຕຳໃສ່ຜັກ. ໂອ້ ພີ່ນ້ອງເອີຍ. ນ້ອງເຄີຍໄປເຮັດວຽກຢູ່ສະຫວັນຢູ່ຫຍັງບໍ່? ເຄີຍຮັບຈ້າງບໍ່? ບໍ່ເຄີຍ. ບໍ່ເຄີຍໄປ. ໂດຍ. ເຄີຍໄປແຕ່ສວນກ້ວຍຫວຽດ ໄປຮັບຈ້າງຢູ່ຫັ້ນ. ໂດຍ. ມັນໄກ ເພາະຢູ່ໃນບ້ານເນາະ. ຢ້ານວ່າເຄີຍໄປຫາຮັບຈ້າງໂຮງຈັກໂຮງງານ. ບໍ່ເຄີຍເນາະ. ບໍ່ເຄີຍໄປ. ຜ່ານມານີ້ແບບເຄີຍບໍ່ອົດເຂົ້າອົດນ້ຳ ເຂົ້າເບິດເຂົ້າຫຍັງຫະ? ອົດ. ເຄີຍບໍ່? ເຄີຍ. ເຂົ້າເບິດບໍ່ຈັ່ງອົດ? ແມ່ນ ສອງສາມມື້ກໍອົດກິນແຕ່ໜໍ່ໄມ້. ໂອ້ ຊ່ວງຂາດເຂົ້າບໍ່ມີເຂົ້າກິນເນາະ. ອີ່ມບໍ່ກິນໜໍ່ໄມ້? ບໍ່ອີ່ມກໍກິນ. ພໍໄດ້ໜູນທ້ອງເນາະ ເພາະວ່າມັນຢາກ. ບາດຫຼັງຈາກນັ້ນ ນ້ອງກໍເຄີຍຕິ? ເຄີຍຄືກັນ. ນ້ອງກໍບໍ່ມີ. ຢູ່ເຮືອນນ້ອງນະຈັກຄົນ? ຢູ່ເຮືອນນ້ອງນະ 11. ອໍ ເຮງຫຼາຍ. ໂຕ ເຮືອນນ້ອງສາວເກດ. ເຮືອນນ້ອງຢູ່ທາງໃດ ນ້ອງສາວເກດ? 11 ຄົນ. 11 ຄົນ ພີ່ນ້ອງ. ຂ້ອຍເບິ່ງນີ້ແຕ່ລະຄອບຄົວນີ້ຄືຊິເຄີຍອົດເຂົ້ານະ ຂ້ອຍເບິ່ງ. ແມ່ນໆ. ຢູ່ເຂດນອກເຮົານີ້ເນາະ ສ່ວນຫຼາຍແມ່ນເວລາເຂົ້າເບິດແລ້ວກໍຕ້ອງໄດ້ອົດເນາະ. ຕ້ອງໄດ້ອົດ. ເຮັດແນວໃດຈັ່ງຊັ້ນຈັ່ງຊິມີເຂົ້າກິນຊະ? ເອົາ ມື້ທີ່ເດັກນ້ອຍເຂົ້າໂຮງຮຽນ ເຂົາຈະມີອາຫານທ່ຽງ ເຂົາເອົາເມືອເຮືອນ ເຂົາກໍກິນຕົວນັ້ນແຫຼະ. ດຽວນີ້ເຂົາບໍ່ໄດ້ເຂົ້າໂຮງຮຽນ ບາງມື້ກໍອົດ. ເຄື່ອງຊິໄປໂຮງຮຽນ ລູກຊິໄປໂຮງຮຽນກໍຍັງບໍ່ມີເຄື່ອງນຸ່ງ. ສະແດງວ່າຕອນເຂົ້າໂຮງຮຽນນະ ອາໄສກິນເຂົ້ານຳອາຫານທ່ຽງໂຮງຮຽນນັ້ນ. ແມ່ນ. ໂດຍ. ອາຫານທ່ຽງ. ບັດຕອນນີ້ພັກໂຮງຮຽນນັ້ນກໍຖືວ່າມື້ອົດ ມື້ຢາກ ມື້ໄດ້ກິນ ມື້ບໍ່ໄດ້ກິນ ພີ່ນ້ອງເອີຍ. ເຮັດແນວໃດ ສົມມຸດວ່າຕອນຊຸມນ້ອງບໍ່ມີເຂົ້າກິນ ໄປຮັບຈ້າງບໍ່ ຫຼືວ່າໄປຫາຢືມຫາຫຍັງ? ໄປຮັບຈ້າງແລ້ວຊື້ເປັນໂລເອົາ. ໂອ້ ໄປຮັບຈ້າງນຳຫວຽດ ຊື້ເຂົ້າເປັນໂລເນາະ. ໂດຍ. ຊຸມນ້ອງເຮັດແຕ່ໄຮ່ບໍ່? ເຮັດແຕ່ໄຮ່ ນາ ນາບໍ່ມີ. ຢູ່ພູບໍ່ໄດ້ເນາະ ເຮັດໄຮ່ເນາະ ໄກບໍ່? ບໍ່ ບໍ່ມີພູ. ແຖວນີ້ບໍ່ມີພູ. ແຕ່ວ່າສະແດງວ່າບໍ່ໄດ້ໄກປານໃດເນາະ. ຫຼາຍບ່ອນບໍ່ ຊຸມນ້ອງເຮັດໄຮ່? ເອົ້າ ນ້ອງເກດເຮັດຈັກບ່ອນ? ຈັກບ່ອນເນາະ? ບ່ອນດຽວປີນີ້ ປີກາຍສອງບ່ອນ. ນ້ອງເດຊະ ນ້ອງໄອເດ? ບ່ອນດຽວ. ປີໜຶ່ງໄດ້ຈັກສອບ? ເອົ້າ ນ້ອງເກດໄດ້ຈັກສອບປີໜຶ່ງເຮັດໄຮ່? ປີໜຶ່ງໄຮ່ ປີໜຶ່ງໄດ້ 20 ສອບ ແຕ່ບໍ່ພໍກິນ ຄົນບັກຫຼາຍໆ. ບໍ່ພໍ ແມ່ນໆ 20 ສອບ. ນ້ອງໄອເດຊະ ຈັກສອບປີໜຶ່ງ? ປີໜຶ່ງໄດ້ 20 ປາຍຄືກັນ. ໂອ້ ກວ້າງບໍ່ຊັ້ນໄຮ່ນະ? ກວ້າງບໍ່? ກວ້າງຢູ່ ແຕ່ອັນນັ້ນເບິດ ເບິດ ຫຍ້າຮົກຢູ່ບໍ່? ຫຍ້າ ຮົກ. ເສຍຕະຫຼອດເລີຍເນາະ. ເສຍ ເສຍຕະຫຼອດ. ຄັນບໍ່ເສຍກໍບໍ່ໄດ້ກິນເດ້ ເຂົ້າ ເພາະຫຍ້າມັນ ເຮັດຍາກເຮັດຊ້າເດ້ ເຮັດໄຮ່ພີ່ນ້ອງເອີຍ. ແຕ່ເຂົາເຈົ້າເຄີຍລະ ບໍ່ ບໍ່ມີເງິນຊິຊື້ຢາ. ຕ້ອງໃຊ້ແຮງງານຄົນເນາະ. ໂດຍ. ຊ່ວງນີ້ເຮັດຫຍັງ? ຮັບຈ້າງຫຍັງຕອນນີ້ຢູ່ໃນບ້ານນີ້? ເສຍຫຍ້າໄຮ່ຫຍ້າສວນບໍ່ ຫຼືວ່າປູກໝາກປູກມັນ ປູກໄມ້ວິກແນວນີ້? ເຂົາເຮັດ ບໍ່ມີໃຜຊິຈ້າງ. ບໍ່ມີຄົນ ບໍ່ມີບ່ອນຮັບຈ້າງ. ມີແຕ່ຫວຽດຢູ່ສວນກ້ວຍນັ້ນແຫຼະ. ໄປຫາຮັບຈ້າງຢູ່ຫວຽດເລີຍ. ໂດຍ. ຜູ້ຊິຈ້າງກໍບໍ່ມີແລ້ວນະເນາະ ຢູ່ບ້ານນີ້ເນາະ ບໍ່ມີເງິນຊິຈ້າງ ມີແຕ່ເຮັດເອງເນາະ. ເຮັດເອງ. ແຖວເຮົາແຖວເມືອງຍັງວ່າມີຮັບຈ້າງແບບເປັນລາຍວັນເດ້ພີ່ນ້ອງເອີຍ. ລາຍວັນ ຫຼືວ່າດຳນາເນາະ. ດຳນາບໍ່ ຫຼືວ່າ ບໍ່ມີເລີຍ ດຳນາ ໄປຂົນຂອງຂົນເຄື່ອງຊ່ອຍເຂົາກໍພໍໄດ້ແກ້. ບາດເງິນຄຳແບບຢາກໃຊ້ຈ່າຍນັ້ນເດ ສາມາດແຕ່ໃສເອົາ? ບໍ່ມີ. ມີບໍ່ເງິນໃຊ້ນີ້? ບໍ່ມີ. ມີບໍ່ 2 ແສນ 3 ແສນນີ້ໂຕບໍ່ມີເນາະ? ບໍ່ມີ ບໍ່ມີເລີຍ. ແບບລັກສະນະຢູ່ແບບມື້ຕໍ່ມື້ໄປນະ ແບບ ແມ່ນ ວັນໄປວັນໆນະ ມີກໍກິນ ບໍ່ມີກໍຄືອົດ. ແຕ່ມັນກະດີໜ້ອຍໜຶ່ງ ເພາະວ່າຢູ່ຊົນນະບົດເຮົາບໍ່ມີຄ່າໃຊ້ຈ່າຍຫຼາຍພໍປານໃດເດ້. ມີແຕ່ຍະເວລາຈັບເຈັບເປັນຫັ້ນແຫຼະເນາະ. ຄັນວ່າບໍ່ມີເງິນກໍຢູ່ໄປແບບນີ້ແຫຼະ. ສ່ຳອາຫານການກິນໄປຫາກໍຍັງພໍໄດ້ກິນຢູ່ ແຕ່ວ່າຄັນຊິແບບ ຕ້ອງດຸ ໄດ໋ ໃນເມືອງໃນນາ ແມ່ນໆ. ຢູ່ໃນເຂດຊົນນະບົດຕ້ອງດຸຊອກຢູ່ຫາກິນເນາະ. ອາຫານກໍອາຫານທຳມະຊາດເນາະ. ຖ້າບໍ່ມີ ຜັກຫຍ້າ ບໍ່ໄປຫາກໍບໍ່ມີ ແມ່ນບໍ່? ໂດຍ. ຖືວ່າຖາມຂ່າວຖາມຂ່າວເນາະ ກະສົມມາພາຄວນນະພີ່ນ້ອງເອີຍ ແລະຊິຖາມເພິ່ນວ່າ ຖ້າວ່າມີຜູ້ໃຫຍ່ໃຈບຸນຢາກຊ່ວຍຢາກເຫຼືອນ້ອງເພິ່ນຕ້ອງການຫຍັງພີ່ນ້ອງເອີຍ? ນ້ອງໄອຢາກໄດ້ຫຍັງ ຖ້າວ່າມີຄົນຊ່ວຍຄົນເຫຼືອນະ? ເອົາຕົວມັນສຳຄັນຢູ່ໃນຄອບຄົວ ຕົວຢ່າງວ່າມີຜູ້ຊິຊ່ວຍເນາະ. ນ້ອງຢາກໄດ້ຫຍັງ ຕົວຢ່າງວ່າຕົວມັນຈຳເປັນອີ່ຫຼີທີ່ສຸດເນາະ? ພວກເຂົ້າບໍ່ ພວກຜ້າຫົ່ມຜ້າປົກ ຫຼືວ່າເຄື່ອງນຸ່ງຫົ່ມ ເຄື່ອງນຸ່ງຫົ່ມຖືນະ ນ້ອງຊິເອົາຫຍັງ? ຢາກໄດ້ເຄື່ອງໃຊ້ ອັນນັ້ນ ເຂົ້າກິນ. ໂອ້ ຈຸດຫຼັກແມ່ນເຂົ້າເນາະ ນ້ອງເນາະ. ໂດຍ. ຢາກໄດ້ເຄື່ອງໃຊ້ນີ້ ຕົວຢ່າງເຄື່ອງນຸ່ງ ຜ້າຫົ່ມ. ໂດຍ. ຜ້າຫົ່ມ ເຄື່ອງນຸ່ງກັບເຂົ້າ. ເຂົ້າ ຈຸດຫຼັກ. ເສື້ອນອນກໍຢາກໄດ້ບໍ່? ເສື້ອນອນນີ້ບ່ອນປູມັນນີ້ ເສື້ອນອນກໍຢາກໄດ້. ເສື້ອນອນຢາກໄດ້ເນາະ. ໂດຍ. ຢາກໄດ້ເບິດ. ເຂົ້າກໍຢາກໄດ້ເນາະ. ໂດຍ. ພີ່ນ້ອງເອີຍ ບາດອັນນັ້ນເດ້ ນ້ອງເພັດເດ້ຊະ ນ້ອງເກດ ນ້ອງເກດ ນ້ອງເກດເດ້ຊະ ນ້ອງເກດ ຊື່ເພັດ. ຕົວມັນຈຳເປັນນ້ອງຢາກໄດ້ຫຍັງນ້ອງ? ຢາກໄດ້ເຂົ້າກິນ ແລະຢາກໄດ້ເຄື່ອງນຸ່ງໃຫ້ລູກໄປໂຮງຮຽນ. ຢາກໄດ້ເຂົ້າກິນເນາະ. ຄືນ້ອງເກດແມ່ນເຂົ້າກິນກັບເຄື່ອງນຸ່ງຫົ່ມໃຫ້ລູກໄປໂຮງຮຽນເນາະ. ໂດຍ. ເສື້ອຂາວ ໂສ້ງສິ້ນນັ້ນແຫຼະ ແມ່ນ ເຄື່ອງເດັກນ້ອຍ ແມ່ນ ເຄື່ອງເຂົ້າໂຮງຮຽນວ່າຊີ້ຊະພີ່ນ້ອງເອີຍ. ໂດຍ. ເພາະວ່ານ້ອງກະມີລູກສອງຄົນພີ່ນ້ອງເອີຍ ລູກຕິດສອງຄົນ. ຈັກປີແລ້ວລູກນ້ອງນະ? ຜູ້ເອື້ອຍ 7 ປີ ຜູ້ນ້ອງ 4 ປີ. ສະແດງວ່າເຂົ້າໂຮງຮຽນເບິດສອງແລ້ວບໍ່? ໂດຍ. ໂອ້ ປ.1 ປ.2 ນີ້ເນາະ ປະມານ ນະ ພີ່ນ້ອງເອີຍ ຊື້ໜຶ່ງແຖມສອງ ທາງນ້ອງເກດ. ຖ້າວ່າຜູ້ໃຫຍ່ໃຈດີເນາະ ເລື່ອນເຫັນຄລິບນີ້ ຫຼືວ່າຢາກຊ່ວຍຢາກເຫຼືອ ກະທັກຫານ້ອງໆເພິ່ນໄດ້ ຫຼືວ່າທັກຫາທາງທີມງານເຮົາໄດ້ພີ່ນ້ອງເອີຍ. ກະຝາກຊ່ວຍເຫຼືອ ຊັບພອດນ້ອງໆແດ່ພີ່ນ້ອງເອີຍ. ເຮົາກະເປັນເຂົ້າເປັນນ້ຳ ຫຼືວ່າເຄື່ອງ ທາງມາຖ່າຍນ້ອງໃໝ່ເນາະ ກະຢາກໃຫ້ FC ຫຼືວ່າຜູ້ໃຫຍ່ໆເພິ່ນເຫັນຫັ້ນລະ ຊ່ວຍນ້ອງໆເພິ່ນ. ນ້ອງກໍເປັນຄອບຄົວທີ່ວ່າທຸກຍາກອີ່ຫຼີພີ່ນ້ອງເອີຍ ຫຼາຍຄົນອີກ. ພີ່ນ້ອງເອີຍ ຄືເຮືອນນ້ອງເກດກັບນ້ອງໄອນີ້ ຜູ້ໃດຫຼັງໃຫຍ່ກວ່າກັນ ເຮືອນຊານນີ້? ຜູ້ໃດຫຼັງໃຫຍ່ກວ່າກັນ? ຜູ້ໃດໃຫຍ່ກວ່າ? ເຮືອນຜູ້ເອື້ອຍນີ້ໃຫຍ່ກວ່າ. ເອີ ໃຫຍ່ກວ່າຫຼັງນີ້ເນາະ. ໂດຍ. ຄືວ່າແລ້ວຢູ່ 11 ຄົນພຸ້ນ. ຫຼືເຮືອນແອ້ມຜ້າແມ່ເຮ້ຍແບບນີ້ບໍ່? ແປ້ນທຳມະດາ. ແປ້ນທຳມະດາ. ພໍ່ແມ່ນ້ອງກໍຍັງເບິດເນາະ? ຍັງ. ບໍ່ຢູ່ເຮືອນເຈົ້າບໍ່ ເອື້ອຍກົກບໍ່? ອໍ ຜູ້ນີ້ກໍເອື້ອຍກົກ ຜູ້ນີ້ກໍເອື້ອຍກົກ ເອື້ອຍກົກ ພີ່ນ້ອງເອີຍ. ແຕ່ວ່າ ໃຜຢູ່ເປັນເຂີຍກົກກໍມາ ເປັນແມ່ຮ້າງ ພີ່ນ້ອງເອີຍ ເປັນແມ່ຮ້າງ. ຖືວ່າຄລິບນີ້ກະຖາມຂ່າວນ້ອງກະປະມານນີ້ແຫຼະພີ່ນ້ອງ. ເຮົາກໍຊິໄດ້ປິດຄລິບໄວ້ສ່ຳນີ້ກ່ອນ ເພາະວ່າຊິເບິ່ງສະພາບແວດລ້ອມນຳແຖວອ້ອມແອ້ມເຮືອນນ້ອງອີກວ່າຈັ່ງໃດຈັ່ງໃດ ຈັ່ງຖ້າຕິດຕາມຄລິບຕໍ່ໄປພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພໍ້ກັນໃໝ່ເທື່ອໜ້າ.